ຮະ? ຜູ້ໃຫຍ່ໃຈດີທີ່ມາມອບໃຫ້ເງິນນ້ອງອ້ອຍແດ່ ເຮົາແດ່. ເຈົ້າໄດ້ເງິນ? ໂດຍ. ໄດ້ເທົ່າໃດ? 330,000. ອໍ ບ່າວຊຽງມາໃຫ້ເອົາບໍ່? ໂດຍ. ໂອ້ ດີ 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 ດີ. ເຮົາກໍດີໃຈຊິໄດ້ເງິນເສຍຄ່າໄຟຄ່ານ້ຳ ທາງແຕ່ມື້ວານນີ້ທາງເຮົາໄດ້ຕູ້ເຢັນ ເຮົາກໍດີໃຈ ເຮົາກໍ ໄດ້ຕູ້ເຢັນພ້ອມ? ໂດຍ ແມ່ ຜູ້ໃຫຍ່ທາງບ່າວບຸນບໍ່? ໂດຍ ຂອບໃຈທາງຜູ້ໃຫຍ່ໃຈດີ. ໂອ້ ສະແດງວ່າໃນເຮືອນເຈົ້ານີ້ກິນນ້ຳເຢັນແລ້ວຊະເນາະ. ໂດຍ. ທາງຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນ ທາງລະປະເຮົາ. ສະບາຍດີເດີ FC ທຸກໆຄົນເນາະ ມື້ນີ້ມາພົບມາພໍ້ກັນຢູ່ທີ່ເຮືອນນ້ອງມາຍ ພີ່ນ້ອງເອີຍເນາະ ບໍ່ໄດ້ພົບໄດ້ພໍ້ກັບນ້ອງມາຍນີ້ກະຄ່ອນຂ້າງຊິດົນພໍສົມຄວນແລ້ວເນາະ. ຄິດຮອດເດ້ ລະບ່າວດົນແລ້ວ ລະບ່າວບໍ່ໄດ້. ໂດຍ ເປັນຈັ່ງໃດເດ້ ຢູ່ດີມີແຮງຢູ່ບໍ່ນ້ອງມາຍ? ໂດຍ ຢູ່ດີມີແຮງ. ຈືດແລ້ວບໍ່ນີ້ລະ? ຈືດແລ້ວ ດົນແລ້ວ. ແຕ່ເຊົ້າພຸ້ນບໍ່ນີ້ນະ? ປະມານ 1 ໂມງ. ຕົ້ມຕັ້ງແຕ່ 1 ໂມງ. ໂດຍ. ລອງໄປປອກລອງເບິ່ງດູ ມັນເປັນຈັ່ງໃດ. ນີ້ໂຕນີ້. ແຊ່ຢູ່ນີ້ເລີຍເນາະ. ໂດຍ ວ່າຊິໄປໃຫ້ທີມງານກິນ. ເຈົ້າ ຊ່ວງນີ້ເຈົ້າໄດ້ຂາຍຢູ່ບໍ່ຊະ? ໄດ້ຂາຍຢູ່ ໄດ້ເກັບໄວ້. ມື້ນີ້ໄດ້ຈັກພັນ? ເຮົາບໍ່ຂາຍ ເຮົາໄດ້ 50. ມື້ນີ້ໄດ໋? ໂດຍ. ໜໍ່ໄມ້ມັນຍັງຫຼາຍຢູ່ບໍ່? ພໍໄດ້ຢູ່ບໍ່? ໂດຍ ພໍໄດ້ຢູ່ ໄປຫາໜໍ່ໄມ້ຜາງ. ກໍຄືຫາໜໍ່ໄມ້ຜາງບໍ່ມາຂາຍນະ? ໂດຍ. ບໍ່ໄດ້ແມ່ນໜໍ່ໄມ້ໄລ່ບໍ່? ໜໍ່ໄມ້ໄລ່ກໍຂາຍ. ໜໍ່ໄມ້ບົງກໍຫຼາຍຢູ່ບໍ່? ຊ່ວງນີ້ໜໍ່ໄມ້ໄລ່ຍັງບໍ່ມີແລ້ວ. ເອົ້າ ໝົດ ເຂົາໄປຫາ ເຂົາຂາຍຢູ່ໃນຫວຽດ ເຂົາຊື້ໂລ 4000. ແນວນີ້ໄດ໋. ໂດຍ. ຖ້າໃຜໄດ້ຫຼາຍນີ້ຄືແບບໂອເຄເລີຍເນາະ. ໂດຍ. ໜໍ່ໄມ້ໄລ່ເນາະ. ໂດຍ. ມັນຫາກອຶດແລ້ວພີ່ນ້ອງເອີຍເນາະ ມັນເລີ່ມບໍ່ຢາກມີແລ້ວເນາະ. ມີແຕ່ໄປຫາໜໍ່ໄມ້ຜາງນັ້ນຊິໄດ້. ໜໍ່ໄມ້ຜາງໂລເທົ່າໃດເຂົາເຈົ້າຮັບຊື້ຊະນ້ອງ? ເຂົາຊື້ໂລ 3000. ໂລ 3000 ເນາະ. ໂດຍ ມາເຂົາຫຼາຍຢູ່ໃນພູ. ອໍ ມັນຍັງຫຼາຍຢູ່. ໂດຍ. ອໍ ມັນເຂົາສູງແລ້ວ. ມັນເຂົາຈືດແລ້ວ ຍັງບໍ່ຮູ້ຄືກັນວ່າຊິຈືດແລ້ວ. ໃສ່ເບິ່ງ ມັນຈືດແລ້ວບໍ່? ມັນອັນນັ້ນແລ້ວນີ້ນະ ມັນຂາວແລ້ວເນາະ. ໂດຍ. ຈືດແລ້ວບໍ່ລະບ່າວ? ຈືດແລ້ວ ແຊບ ບໍ່ຂົມແລ້ວ. ນ້ອງເອີຍ ໂອ້ ບໍ່ຢ້ານເປັນວິນບໍ່ ເປົ່າໄຟ? ບໍ່ ເຄີຍແລ້ວເປົ່າ. ແຊບຢູ່ ຕຳກິນ ໂດຍ ຕຳໃສ່ໝາກຫຸ່ງ. ມີຢູ່ໝາກຫຸ່ງບໍ່? ບໍ່ມີ ບໍ່ມີຫຍັງຄົບ. ເຈົ້າເຄີຍບໍ່ຕຳໃສ່ໝາກຫຸ່ງ? ບໍ່ເຄີຍ. ຫຶ? ບໍ່ເຄີຍ. ຕຳປ່າເດ້ພີ່ນ້ອງເອີຍ ນີ້ ລະບ່າວຊິບອກນະ ສັບ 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 ນີ້ ສັບ ສັບ ແລ້ວກະເຮົາປຸງກ່ອນ ປຸງເຄື່ອງ ຕຳເນາະ ເຄີຍຕຳຢູ່ຫວາໝາກຫຸ່ງ? ເຄີຍຢູ່ໝາກຫຸ່ງ. ຕຳແລ້ວກະເຮົາປຸງ ແລ້ວກະເຮົາກະເອົາເສັ້ນໝາກຫຸ່ງລົງ ແລ້ວກະເອົາອັນນີ້ລົງ ເອົາໜໍ່ໄມ້ລົງ ຄັນມີຫອຍກະເອົາຫອຍໃສ່ ຕຳແບບວ່າຕຳປ່າເນາະ ມີເຂົ້າປຸ້ນ ຄົນໃສ່ກັນເລີຍ. ບໍ່ເຄີຍເຮັດ. ຄ້າຍໆຄືຕຳຊົ່ວນີ້ ແບບນັ້ນແຫຼະ ຕຳແບບເນາະ ຄັນວ່າມີທີ່ເຂົາເຈົ້າໃສ່ມີອີ່ຫຍັງນັ້ນແຫຼະ ທີ່ຂ້ອຍຈຳໄດ້ມີຫົວຫອຍ ແລ້ວກະມີໜໍ່ໄມ້ ມີເຂົ້າປຸ້ນ ແລ້ວກະ ໂອ້ ແຊບໃດ໋ ນ້ອງມາຍ ລອງຕຳໂລດ. ຄັນວ່າເຈົ້າໄປຫາຫອຍມານະ ໂດຍ ນີ້ເຈົ້າລອງຕຳກິນເບິ່ງ. ຢ້ານບໍ່ຄົບ ຊິໃສ່ຫຍັງບໍ່ຮູ້. ເອົາບໍ່ ຊິຕຳໃຫ້ກິນ. ກິນ. ກິນບໍ່? ໂດຍ ວ່າເຮົາກິນແຕ່ຕຳແຕ່ວານນີ້ມີແຕ່ໃສ່ຂີງ ຫຶ? ໃສ່ມະຂາມກໍໝົດ ເຂົາກິນເຮົາຕຳບັກຫຸ່ງ. ບໍ່? ໂດຍ ຜັກທຽມກໍບໍ່ມີ. ໝາກນຸ່ງໝາກນາວກໍບໍ່ໄດ້ໃສ່ ໃສ່ແຕ່ມະຂາມບໍ່? ໂດຍ ມັນບໍ່ມີ. ເຮົາກໍດີໃຈທາງຜູ້ໃຫຍ່ໃຈດີທີ່ມາມອບໃຫ້ເງິນ. ຮະ? ຜູ້ໃຫຍ່ໃຈດີທີ່ມາມອບໃຫ້ເງິນ ນ້ອງອ້ອຍແດ່ ເຮົາແດ່. ເຈົ້າໄດ້ເງິນ? ໂດຍ. ໄດ້ເທົ່າໃດ? 330,000. ອໍ ບ່າວຊຽງເອົາມາໃຫ້ບໍ່? ໂດຍ. ໂອ້ ດີ ດີ ເຮົາກໍດີໃຈຊິໄດ້ເງິນເສຍຄ່າໄຟຄ່ານ້ຳ ທາງແຕ່ມື້ວານນີ້ທາງເຮົາໄດ້ຕູ້ເຢັນ ເຮົາກໍດີໃຈ ເຮົາ ໄດ້ຕູ້ເຢັນພ້ອມ? ໂດຍ ແມ່ ຜູ້ໃຫຍ່ທາງບ່າວບຸນບໍ່? ໂດຍ ຂອບໃຈທາງຜູ້ໃຫຍ່ໃຈດີ. ໂອ້ ສະແດງວ່າໃນເຮືອນເຈົ້ານີ້ກິນນ້ຳເຢັນແລ້ວຊະເນາະ? ໂດຍ. ມີນ້ຳເຢັນໃຫ້ກິນແລ້ວ? ໂດຍ ແຕ່ເຊົ້ານີ້ເຮົາແຊ່ແລ້ວ. ເຢັນແລ້ວບໍ່? ເຢັນແລ້ວ. ເຮົາກໍດີໃຈຊິໄດ້ຕູ້ເຢັນ. ໂອ້ ຊື້ຊີ້ນມາກໍແຊ່ມ້ຽນເນາະ ຊີ້ນໝູເນາະ. ແມ່ນຫຍັງກໍແລ້ວແຕ່ເນາະ ຄັນວ່າເຮົາກິນບໍ່ເບິດ ຢ້ານມັນບູດ ກໍເອົາເຂົ້າຕູ້ເຢັນມ້ຽນເນາະ. ໂດຍ. ເປັນພວກໜໍ່ມົງໜໍ່ໄມ້ນີ້ຄືກັນ ຖ້າເຮົາກິນບໍ່ເບິດ ເຮົາກໍເອົາເຂົ້າໃສ່ຖົງມ້ຽນ ແລ້ວກໍເຮົາກໍເອົາໄປແຊ່ໃນຕູ້ເຢັນມ້ຽນເດີ. ໂດຍ. ແບບວ່າອາຫານການກິນເປັນພວກວ່າ ພວກປາບໍ່ ທີ່ວ່າມັນມັກບູດມັກເນົ່ານະ ເຮົາກໍເອົາແຊ່ຕູ້ເຢັນ ຫຼືວ່າເອົາໄວ້ໃນຊ່ອງແຂງກໍໄດ້. ຮູ້ຈັກຢູ່ແລ້ວວ່າຊ່ອງແຂງ? ໂດຍ. ເວລາເຮົາຫາຍນ້ຳເນາະ ສົມມຸດວ່າເຮົາຢາກເຮັດນ້ຳກ້ອນ ເຮົາກໍຫາຍໃສ່ຖົງມ້ຽນ ໃສ່ຖົງແລ້ວເຮົາກໍເອົາໄປແຊ່ມ້ຽນ ມື້ອື່ນມາເຮົາກໍໄດ້ກິນເລີຍ. ໂດຍ. ນ້ຳກ້ອນນະ ເຈົ້າຈະກິນນ້ຳເຢັນ ໆ. ເຮົາກໍດີໃຈຊິໄດ້ຕູ້ເຢັນ. ໂອ້ ຕູ້ເຢັນເນາະ. ໂດຍ. ຄັກແລ້ວເນາະ. ສີກໍງາມ ສີຊົມພູ. ສີຊົມພູບໍ່? ໂດຍ. ໂອ້. ສົມກັບເຮືອນເລີຍ ງາມອີ່ຫຼີ. ເຂົ້າກັບຄົນເລີຍບໍ່? ຄົນບໍ່ງາມ. ຮະ? ເຮົາບໍ່ໄດ້ງາມ. ເຈົ້າບໍ່ໄດ້ງາມ. ໂດຍ. ບໍ່ງາມແຕ່ໃຈດີ. ແມ່ນແລ້ວຫວາ? ໂດຍ. ເພິ່ນວ່າເພິ່ນບໍ່ງາມ. ໂອ້ຍເນາະ ຄົນເຮົາ ພີ່ນ້ອງເອີຍເນາະ ສ່ຳນີ້ແຫຼະ ໃຜຊິງາມ. ງາມບໍ່ສຳຄັນສ່ຳໃດ ຊິໄດ້ເຂົ້າກິນນັ້ນແຫຼະສຳຄັນອີ່ຫຼີ. ສິ່ງສຳຄັນກໍຄືແບບ ຂະຫຍັນເນາະ. ໂດຍ. ທຳມາຫາກິນນີ້ແຫຼະ ຜູ້ໃຫຍ່ເພິ່ນຈັ່ງມອງເຫັນເຈົ້າເນາະ. ມາຝັ່ງນີ້ລະ ມັນຢາກເຫຼື້ອມໆ ຈັ່ງດຸເນາະ ມັນຢາກຄວັນເນາະ ພີ່ນ້ອງເອີຍ. ກໍຄືແບບເນາະ ໃຊ້ມື້ແລກເນາະ ເມື່ອວານນີ້ເນາະ ຕູ້ເຢັນເນາະ. ໂດຍ. ແຊ່ຫຍັງແດ່ແລ້ວໃນຕູ້ເຢັນນະ? ແຊ່ແຕ່ ມີແຕ່ ເຮົາບໍ່ຮູ້ຄືກັນ ເຂົາໃສ່ອັນນັ້ນຫຍັງ ເຂົາໃສ່ ໃສ່ຫຍັງ? ໃສ່ຂອງເຮົາຂາຍບໍ່ໄດ້ໝົດນັ້ນ. ເປັນພວກຫຍັງ? ພວກໜໍ່ໄມ້ບໍ່ ຫຼືແນວໃດ? ຂາຍບໍ່ເບິດ ພວກຜັກພວກຫຍ້າບໍ່? ພວກຜັກນັ້ນແຫຼະ. ໂດຍ. ເມື່ອວານນີ້ກໍຄິດຢູ່ບໍ່ວ່າຈະເປັນຂອງເຈົ້າຂອງຕູ້ເຢັນ? ບໍ່ໄດ້ຄິດວ່າ ເຮົາຍັງບໍ່ໄດ້ເບິ່ງຄລິບຢູ່. ວ່າຄິດບໍ່ຝັນວ່າຊິໄດ້ຕູ້ເຢັນ ວ່າຄິດວ່າຂອງເອື້ອຍນຳ ແລ້ວເຮົາຄິດວ່າ ຄິດວ່າຂອງຊາວນ້ຳບໍ່? ໂດຍ. ສຸດທ້າຍມັນກໍເປັນຂອງເຮົາຕິ? ໂດຍ ເຮົາກໍດີໃຈ ຖ້າວ່າທາງເອື້ອຍນຳກໍແຊກໍໃຫ້ຢູ່. ແຊນຳກັນວ່າຊິໄດ້ຫຍັງກໍແຊ. ຄັນວ່າອາຫານການກິນທີ່ມັນບູດກໍ ຄັນວ່າລາວຢາກໃຫ້ຝາກເຈົ້າແຊກໍແຊເນາະ. ໂດຍ. ວ່າໃຄຢູ່ວ່າ ພໍເຮົາວ່າຍາມໄປຫາຕໍ່ໄປແຊຢູ່ນັ້ນສະບາຍ. ເອົາ ລາວຢາກໄປຫາແລ້ວບໍ່ນັ້ນນີ້ ພໍ່ເຈົ້າຕໍ່? ວ່າຍັງຢູ່ ແຕ່ມື້ວານນີ້ເຂົາໄປຊື້ໝາກຫຸ່ງ. ໄດ້ບໍ່? ເຂົາຊື້ເທົ່າໃດ ວ່າສາມອັນ 10 ພັນ. ວ່າອັນໂລເທົ່າໃດ ໄອ້ຕໍ່ພໍ່ເຈົ້າໄດ້ມາຂາຍ? ບໍ່ຮູ້ຄືກັນ ເຂົາຂາຍ ບໍ່ຮູ້. ລາວກໍຢາກກິນຢູ່ພີ່ນ້ອງເອີຍນະ ຕໍ່ແບບວ່າສົດໆນະ ໂອ້ ສຸດຍອດເດ້ເນາະ. ແຕ່ວ່າມັນຫາກິນຍາກແລ້ວ ຄູ່ມື້ນີ້ມັນບໍ່ຈະຄ່ອຍມີປານໃດເນາະ. ແຕ່ກີ້ແຕ່ກ່ອນຢູ່ບ້ານຂ້ອຍກໍເຕັມຢູ່ ຂະໜາດວ່າຢູ່ແຖວແບບຕົ້ນໄມ້ແບບນີ້ຍັງມີນະ ຢູ່ແຖວເດີ່ນແຖວຫຍັງຫັ້ນນະ. ແຕ່ຄູ່ມື້ນີ້ມັນດັບແລ້ວ. ເວລາເຂົາເຈົ້າໄປຕໍ່ ເຂົາເຈົ້າໄປເອົາແລ້ວ ເຂົາເຈົ້າຈູດເດ້ ເຂົາເຈົ້າຈູດແລ້ວແມ່ມັນຕາຍບັດນີ້. ເຮົາບໍ່ນີ້ ພໍ່ເຮົາວ່າ ທາງພໍ່ນຳທິກ ທາງພີ່ນ້ອງວ່າ ນ້າສາວວ່າເຂົາມີຊຸດຢູ່ ໄປນຳເຂົາ. ເອົາຊຸດ ອໍ ຊຸດແບບວ່າເອົາຕໍ່ໂດຍສະເພາະຫັ້ນເນາະ. ໂດຍ ມື້ນັ້ນຕໍ່ເນົາມື້ນັ້ນວ່າ ພໍ່ເຮົາກັບພີ່ນ້ອງເຮົາວ່າເອົາວ່າ ມັນບໍ່ໄດ້ຫຼາຍ ເຂົາຕອດເຮົາຫ້າໂຕ. ຕອດໃຜ? ຕອດເຮົາ. ຕໍ່ເຈົ້າ. ໂດຍ ເມື່ອເຮົາພາກໃຫ້ ເຈັບບໍ່? ບ່າວຈັນວ່າຊິເມືອ ວ່າເຮົາສາມມື້ເຮົາຢູ່ເຮືອນ. ສາມມື້. ໂດຍ. ຄຸມຕາເນົ່າ. ວ່າມີແຕ່ຂ້າງດຽວນີ້ເຂົາຕອດ. ມັນຕອດຢູ່ຝັ່ງໃດ? ນີ້ວ່າຂາ ບໍ່ ຂາ ຄໍເລີຍ. ໂດຍ ຫົວ ນີ້ ໄຂ້ບໍ່? ໄຂ້ເລີຍ ເບິ່ງນີ້ ມັນບວມຂຶ້ນບໍ່? ນີ້ເປັນບາງ. ອໍ ອັນນີ້ບໍ່ ມັນຫຍຸມນະ? ໂດຍ. ຕໍ່ຫຍຸມເນາະ. ໂດຍ. ອໍ. ບອກໃຫ້ຢູ່ວ່າເຮົາບໍ່ໄດ້ເຈັບສ່ຳໃດ ວ່າຄົນອື່ນວ່ານ້ອງເຮົານ້ອງຖ່າຍວ່າສອງມື້ ເຂົາໜຶ່ງໂຕວ່າສອງມື້. ແມ່ນແຫຼະ ບາງຄົນບໍ່ຖືກເດ້ ທາດບໍ່ຖືກກັບຕໍ່ກໍແບບຊິເຈັບແຮງໃດ ເຈັບແຮງ. ຄືຂ້ອຍນີ້ກໍບໍ່ຖືກນີ້ ກັບເຜິ້ງນີ້ ເຜິ້ງຕອດ ຕອດຂ້ອຍນີ້ ຄືແບບກະໂຕຂ້ອຍນີ້ແດງເບິດ ແບບວ່າເປັນຜື່ນຄັນ ຫາຍໃຈກໍບໍ່ຢາກອອກ ນ້ອງມາຍເອີຍ. ບໍ່ ເຮົາຂອບໃຈທາງ ໂຕທີ່ມັນເປັນພິດເດ້. ທາງບ່າວຈັນນີ້ຊິມາໃຫ້ຢາ ຢາໄຂ້. ແຕ່ວ່າເຈົ້າຖືກຫາແມ່ ແຕ່ວ່າເຈົ້າບໍ່ໄດ້ຖືຄີງໄຂ້ ທຳມະດາບໍ່? ໂດຍ ມາຖືກໂຕໜຶ່ງກໍມັນບໍ່ໄດ້ເຈັບສ່ຳໃດ. ບໍ່ເຈັບຈັກໜ້ອຍເຂົາຫາອີກ. ແມ່ໂຕໃຫຍ່ສ່ຳໃດແມ່ມັນຕອດ? ສ່ຳນິ້ວກ້ອຍ ແມ່ ດູວ່າເຮົາເຫັນວ່າເຮົາໜີເຂົາຕາມເຮົາ. ໜີ ໜີມັນແຮງແລ່ນບິນ ບິນຕາມຕິ. ໂດຍວ່າ ເຈົ້າຄືບໍ່ກະໂດດລົງນ້ຳ? ເຂົາໂດດລົງນ້ຳ ບໍ່ ນ້ຳເລິກສ່ຳນີ້. ເຈົ້າໂດດລົງບໍ່ນ້ຳ? ໂດຍ ບໍ່ເຕີວ່າ ແຕ່ມັນກໍຕອມຄືເກົ່າ. ໂດຍ ວ່າຈົນເຮົາລົ້ມເດ້ ຢູ່ໃນພູນັ້ນ ໄປຫາໜໍ່ໄມ້ ແບກເອົາໜໍ່ໄມ້ມາ. ຮັງໃຫຍ່ບໍ່ນ້ອງ? ມັນບໍ່ໄດ້ໃຫຍ່ສ່ຳໃດ ບໍ່ໄດ້ຫຼາຍ ເຂົາເອົາ. ເຈົ້າເຫັນຫຼືໃຜເຫັນ? ເຮົາບໍ່ໄດ້ເຫັນ ເຂົາໄປຢູ່ນັ້ນເດ້ ເຮົາເອົາໜໍ່ໄມ້ໄລ່. ແຕ່ແບບວ່າເຈົ້າຖືກຊ່ວງເຂົາເຈົ້າເອົາພໍດີ. ໂດຍ ມັນກໍເລີຍໄລ່ເຈົ້າ. ໂດຍ ໂຢ ອັນນີ້ເຂົາຕາມ ມັນເຂົາຕອກປະມານຫ້າອັນນັ້ນ ເຂົາບໍ່ໄດ້ດຳແລ້ວ. ສະແດງວ່າເຈົ້າຮັບເຄາະ. ໂດຍ ບໍ່ ມື້ນັ້ນນະເຈົ້າໄປເອົາບ່ອງຫາໜໍ່ໄມ້ ບ່ອງເຂົາເຈົ້າເອົາຕໍ່ພໍດີເລີຍ. ບໍ່ ເຂົາຍັງບໍ່ໄດ້ເອົາ. ຍັງບໍ່ເອົາ. ໂດຍ ວ່າເມື່ອແຕ່ນັ້ນວ່າພໍ່ເຮົາໄປເອົາ. ບັດ ໂອ້ ກັບຈາກຫາໜໍ່ໄມ້ແລ້ວພໍ່ເຈົ້າໄປເອົາ. ໂດຍ ແລ້ວເຈົ້າພາລາວໄປ? ບໍ່ ເຂົາເຫັນຢູ່ວ່າເຂົາເຄີຍໄປຫາ ເຫັນວ່າໂຕໜຶ່ງວ່າເຂົາເບິ່ງນັ້ນ ເຂົາເຫັນ ໂດຍ ວ່າເຂົາມາຢູ່ນັ້ນວ່າ. ໂດນຕໍ່ຕ່ອຍຕິ? ໂດຍ ເຈັບເຕີບເນາະ. ບໍ່ໄດ້ເຈັບແລ້ວ ວ່າປະມານສອງມື້ນັ້ນບໍ່ໄດ້ເຈັບໄຂ້ໆແລ້ວ. ບໍ່ ໂດຍ ນ້ອງຖ່າຍຈັກມື້? ນ້ອງຖ່າຍສອງ ສອງມື້ຈັ່ງເຊົາບໍ່? ໂດຍ ເຈັບແຮງບໍ່ເພິ່ນ? ເຈັບແຮງ ເບິ່ງເຂົາຕາບໍ່ໄດ້ເຫັນແລ້ວ ບວມໄປເລີຍ. ໂດຍ ເຮົາບໍ່ ໂຊກດີເນາະ ນ້ອງມາຍ ພີ່ນ້ອງເອີຍເນາະ ໄດ້ຮັບຕູ້ເຢັນເນາະ ມື້ນີ້ກໍໂຊກມາອີກລອບໜຶ່ງເນາະ. ໂດຍ ໄດ້ຮັບເງິນບາດນີ້. ທາງເຮົາ ແຕ່ມື້ວານນີ້ ທາງຖ້ວຍແດ່ ທາງໄຂ່ແດ່. ເຮົາກໍດີໃຈ ຊິໄດ້ກິນໄຂ່. ແຕ່ຕອນນັ້ນວ່າໝໍ້ຊິທອດໄຂ່ ຍັງບໍ່ມີໝໍ້ໂຕນ້ອຍນັ້ນ. ແທ້ມີໝໍ້ແລ້ວບາດນີ້ ໝໍ້ຢູ່ເຮືອນນັ້ນ. ໝໍ້ເຂົາທອດໄຂ່. ມີໝໍ້ທອດໄຂ່ພ້ອມ. ໂດຍ ເຮົາກໍດີໃຈຊິໄດ້ຕູ້ເຢັນແລ້ວ. ຕື່ນເຕັ້ນບໍ່? ໂດຍ ແລກໆເຫັນຕູ້ເຢັນ ບ່າວບຸນເພິ່ນເຂົ້າມາຫາ ຈະຄິດຢູ່ບໍ່ວ່າຊິມີຕູ້ເຢັນໃຊ້? ເປັນຈັ່ງໃດ ນ້ຳເຢັນຢູ່ບໍ່? ຜູ້ ນ້ອງຖ່າຍຢູ່ເທິງ ຖ່າຍ ສະບາຍດີ. ໂອ້ ພີ່ນ້ອງເອີຍເນາະ ເວົ້າຈັ່ງໃດກໍກິນນີ້? ເຮົາກິນໜໍ່ໄມ້ ໜໍ່ໄມ້ເຮົາເຜົາ. ມື້ອື່ນໄປໃສມື້ອື່ນ? ມື້ອື່ນບໍ່ໄດ້ໄປໃສ. ຫຶ? ມື້ອື່ນບໍ່ໄດ້ໄປໃສ ວັນອາທິດເນາະ. ໂດຍ ພັກຜ່ອນ ອາທິດພັກຜ່ອນ. ບໍ່ໄດ້ໄປໃສ ຢູ່ເຮືອນ. ອັນນີ້ໄດ້ມາແຕ່ໃສຊະ ໝາກຫຸ່ງນີ້? ພໍ່ຂ້ອຍຊື້. ມັນກໍຂາຍແລ້ວ. ບໍ່ ຄະແນນວ່າ ອັນນັ້ນ ພໍຢາກຖືມາຢູ່ ຄັນໄດ້ມີລົດໃຫຍ່ ພີ່ນ້ອງເອີຍເນາະ ເພາະວ່າຢູ່ໃນເຮືອນນີ້ຫຼາຍ ຢູ່ໃນເຮືອນຂ້ອຍ ໝາກຫຸ່ງກົກມັນນະແທບຊິລົ້ມເລີຍ. ມາແຖວເຮົານີ້ບໍ່ມີວ່າ ຍັງກິນຍັງບໍ່ມີນີ້ ເຂົ້າໄປນີ້ມັນ ດົກແຮງເດ້ ຢູ່ໃນເຮືອນຂ້ອຍຫາ ຕົ້ນຈົນລົ້ມ ປະມານ 60-70 ຕົ້ນໜຶ່ງ ໝາກມັນ 60-70 ໜ່ວຍ. ເຮົາບໍ່ມີ ເຮືອນເຮົາ ດົກແຮງເລີຍ. ຂາຍກໍລາຄາຖືກໆ ພີ່ນ້ອງເອີຍ ໝາກຫຸ່ງບໍ່ໄດ້ແພງ. ນ້ອງໄມ້ ເຂົາວ່າໂຕໃຫຍ່ກວ່າສ່ຳນີ້ ເຂົາຂາຍ 10,000 ສ່ຳນີ້ 5,000. ອັນນີ້ 5,000 ບໍ່? ໂດຍ ປະມານ 10 ບາດເນາະ ພີ່ນ້ອງເອີຍເນາະ ໝາກລະ 10 ບາດສ່ຳນີ້. ຍຸງຫຼາຍ. ກິນເຂົ້າແລງກັບຫຍັງ? ຍັງບໍ່ໄດ້ກິນເຂົ້າທ່ຽງ ວ່າຊິ ຍັງບໍ່ໄດ້ກິນເຂົ້າທ່ຽງ. ເຂົ້າທ່ຽງຍັງບໍ່ໄດ້ກິນບໍ່? ໂດຍ ຍັງບໍ່ໄດ້ຫິວ. ຄືກັນຊະ ຂ້ອຍກໍຍັງບໍ່ໄດ້ກິນ. ຂ້ອຍຊິເຮັດວ່າເມນູໜໍ່ໄມ້ແດ່ ວ່າໃຫ້ທີມງານກິນແດ່. ເຈົ້າຊິເຮັດແນວໃດ? ວ່າຂ້ອຍຊິແກງ ແກງຫຍັງ? ໜໍ່ໄມ້. ແກງໜໍ່ໄມ້. ໂດຍ ວ່າໝາກຫຸ່ງນີ້ວ່າຊິເຮັດຕຳແດ່ ວ່າຊິແກງແດ່ ຊິທອດໄຂ່. ກິນເຂົ້າຜັກ. ໂດຍ ໂດຍ ພີ່ນ້ອງເອີຍເນາະ ກະດີໃຈນຳນ້ອງມາຍເພິ່ນ ພີ່ນ້ອງເອີຍເນາະ ໄດ້ຕູ້ເຢັນ ແລ້ວກະໄດ້ເງິນພ້ອມເນາະ ໂຊກສອງຊັ້ນເລີຍ ພີ່ນ້ອງເອີຍເນາະ. ເມື່ອວານນີ້ໂຊກໜຶ່ງ ມື້ນີ້ໂຊກສອງ ພີ່ນ້ອງເອີຍເນາະ ໄດ້ຮັບເງິນຈາກຜູ້ໃຫຍ່ໃຈດີ ທາງບ່າວຊຽງເພິ່ນເນາະ ດ້ວຍຄວາມຂະຫຍັນນ້ອງເພິ່ນນີ້ແຫຼະເນາະ ບໍ່ໄດ້ຢູ່ບໍ່ໄດ້ເຊົາ ພີ່ນ້ອງເອີຍເນາະ ຫາເງິນຫາທອງຕະຫຼອດ. ເງິນອັນນີ້ຊິເອົາໄປໃຊ້ສ່ວນໂຕບໍ່ ຫຼືແນວໃດ? ບໍ່ ວ່າຊິເຂົ້າເຮົາໝົດແລ້ວ ເຂົ້າເຮົາຊິຊື້ເຂົ້າໂລ. ຊື້ເຂົ້າໂລໄວ້ກ່ອນບໍ່? ໂດຍ ມື້ອື່ນບໍ່ໄດ້ກິນເຂົ້າແລ້ວ ຊິໝົດແລ້ວ. ວ່າຊິເສຍຄ່າໄຟຄ່ານ້ຳນີ້. ກໍແນວມັນແຫຼະເນາະ ເພາະວ່າຢືມໄຟນ້ອງນ້ຳໄດ້ນີ້ເນາະ. ໂດຍ. ອໍ ໄຟຊຳເຈົ້າຍັງບໍ່ໄດ້ມີເດ້ເນາະ. ຍັງ. ຢືມໄຟນ້ອງນ້ຳກ່ອນ ພີ່ນ້ອງເອີຍເນາະ. ນ້ອງນ້ຳເພິ່ນໃຫ້ຕໍ່ເນາະ ນ້ອງຫຼ້າເນາະ. ໂດຍ. ເຮົາກໍຂອບໃຈທາງເອື້ອຍນ້ຳທີ່ເຮົາຕໍ່ຢູ່ເຮືອນເຂົາ. ເນາະ ຕໍ່ເຮືອນນ້ອງນ້ຳຢູ່ຕອນນີ້ເນາະ. ໂດຍ. ເຮືອນເຈົ້າຂອງກໍຍັງບໍ່ໄດ້ມີ ພີ່ນ້ອງເອີຍເນາະ ເພາະວ່າຄັນວ່າເຂົ້າໄຟຟ້ານີ້ກໍຄ່ອນຂ້າງຊິແພງຢູ່ເດ້ ປະມານ 5-6 ລ້ານພຸ້ນແຫຼະ ພີ່ນ້ອງເອີຍເນາະ ປະມານນັ້ນແຫຼະເນາະ. ໂດຍ. ເອົາ ໂອເຄຊະພີ່ນ້ອງ ດຽວຂໍໂຕແລ້ວບັດນີ້ເນາະ ດຽວມື້ອື່ນພໍ້ກັນໃໝ່ພີ່ນ້ອງ. ມື້ນີ້ກໍແວະວຽນເຂົ້າມາຢ້ຽມຢາມຖາມຂ່າວອີ່ຫຼ້າມາຍເພິ່ນ ເພາະວ່າກໍບໍ່ໄດ້ພົບພໍ້ກັນຫຼາຍມື້ຫຼາຍວັນແຫຼະພີ່ນ້ອງ ຕັ້ງແຕ່ວັນເສົາກ່ອນໆພຸ້ນເນາະ ມາຍເນາະ. ໂດຍ. ຈົນຮອດຄົບອາທິດເລີຍພີ່ນ້ອງເອີຍເນາະ ຄົບອາທິດເນາະ ເມືອບ້ານ. ບອກເດີ ມື້ໃດລະວ່າເມືອບອກໄດ້ເດີ. ເຈົ້າ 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 ດຽວຊິບອກເດີ. ແລະ ບ່າວຊຽງມື້ວັນຈັນນີ້ເຂົາຊິເມືອແລ້ວ ໄປຫາໄຮ່ໜໍ່ໄມ້. ຖ້າບ່າວເມືອກະໜ້າຊິວັນພຸ້ນແຫຼະ ທີ 9 ພຸ້ນແຫຼະ ຄິດວ່າເນາະ ທີ 9 ເນາະ. ມື້ນີ້ວັນທີເທົ່າໃດແຫຼະ? ວັນທີ 4. ທີ 4 ຍັງອີກປະມານ 5 ມື້ພຸ້ນແຫຼະ ປະມານນັ້ນແຫຼະ ນ້ອງມາຍເອີຍເນາະ. ເອົາ ຈັ່ງໃດຢູ່ດີມີແຮງເນາະ ດີໃຈນຳອີກເທື່ອໜຶ່ງເດີ. ໂດຍ. ເນາະ. ຂອບໃຈເດີ ທາງແມ່ໃຈດີ ທາງເອື້ອຍໃຈດີ ທາງອ້າຍໃຈດີ ທາງພໍ່ໃຈດີ ຢູ່ປະເທດໃດ ທາງແຂວງໃດ ທາງບ່າວລາວ ທາງທີມງານໝົດທຸກຜູ້ທຸກຄົນ ຂອບໃຈອີ່ຫຼີເດີ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ປາດຖະໜາສິ່ງໃດໃຫ້ມີສິ່ງນັ້ນ ຂອບໃຈອີ່ຫຼີເດີ ທາງແມ່ໃຈດີ. ໂດຍ ໃຈເດີ ສາທຸເນາະ. ໂດຍ ໂດຍ ຝົນມາແລ້ວພີ່ນ້ອງເອີຍເນາະ. ປາໂທ້ ຈະວ່າຊິຕົກບໍ່ຈັກອັນນີ້ເນາະ. ເອົາ ຢ່າຕົກເດີບັດນີ້ເນາະ. ພໍແລ້ວເນາະ ນ້ອງມາຍເນາະ. ຢ່າໃຫ້ເຂົາຕົກອີກ ຈັກໜ້ອຍເສັ້ນທາງກໍຍາກ. ແມ່ນໆໆໆເນາະ. ບໍ່ໄດ້ໄປພູແລ້ວ. ແມ່ນໆໆ. ໂອ້ຍເນາະ ພີ່ນ້ອງເນາະ. ໄປນ້ອງມາຍ ເອົາ ສະບາຍດີເດີນ້ອງມາຍເດີ. ສະບາຍດີ FC ທຸກຄົນເນາະ. ເອົາ ພີ່ນ້ອງເອີຍເນາະ ປະມານນີ້ເນາະ. ທາງມາຫານ້ອງມາຍກໍໄດ້ເນາະ. ເພິ່ນກະດີໃຈຫຼາຍພີ່ນ້ອງເອີຍເນາະ ໄດ້ຕູ້ເຢັນງາມໆ ເພິ່ນວ່າເນາະ ສີຊົມພູພ້ອມພຸ້ນເດ້ພີ່ນ້ອງເອີຍເນາະ. ເຫັນບໍ່ ຢູ່ເທິງພຸ້ນເນາະ. ໄປ ພໍ້ກັນໃໝ່ເນາະ ຢູ່ດີມີແຮງເບິດທຸກຄົນ. ຂອບຄຸນຫຼາຍໆທີ່ຕິດຕາມ. ສະບາຍດີເດີພີ່ນ້ອງເດີ.